ໂທດເດີ ພິຈາລະນາເບິ່ງເດີພີ່ນ້ອງເດີ ໃຫ້ໄປພິຈາລະນາເບິ່ງ. ຖ້າຈະພັດທະນາລາວຫັ້ນນະ ຫົວຄິດມັນສະໝອງມັນໄປໃສເບິດແລ້ວຄົນ ມັນໄປຢູ່ຕ່າງປະເທດເບິດ. ຄົນທີ່ຈະພັດທະນາປະເທດລາວນັ້ນນະ ດຽວນີ້ມັນຢູ່ທົ່ວໂລກ ຫົວສະໝອງຂອງລາວມັນຢູ່ທົ່ວໂລກດຽວນີ້ນະ. ມັນກໍມອງເຫັນບໍ່ລາວແດງ? ເຫັນ. ເປັນຫຍັງມັນຊິບໍ່ເຫັນ? ມັນຮູ້. ມັນຮູ້. ມັນກໍຮູ້ວ່າມັນດ້ອຍກວ່າອີກ ການສຶກສາ. ມັນຮູ້ໄດ໋ ຈັນທະວີເອີຍ. ມັນຮູ້ທີ່ສຸດ. ແຕ່ວ່າມັນບໍ່ຍອມເສຍປຽບ. ມັນພະຍາຍາມເອົາຄອບຄົວມັນມາກີດກັນໄວ້. ມັນພະຍາຍາມໃຫ້ມັນໄດ້ຢູ່ໃນອຳນາດນານໄປທີ່ສຸດ ຈົນມັນຕາຍຄາຕັງ. ບັກທອງລຸນກັບບັກສອນໄຊ ມັນຕ້ອງຕາຍຄາຕັງ ຫຼືບໍ່ຊັ້ນເຮົາຕ້ອງຈັດການມັນ ມັນຈັ່ງຊິແລ້ວ. ຄັນຊິໃຫ້ມັນຍອມຮັບຄວາມຈິງເປັນໄປບໍ່ໄດ້. ຫຼືບໍ່ຊັ້ນກໍເກີດສົງຄາມໂລກຄັ້ງທີສາມຂຶ້ນມາ. ເຂົາຍຶດອຳນາດມັນ, ເຂົາລົ້ມອຳນາດມັນ, ມະຫາອຳນາດເຂົາຈັດການມັນ. ມີເທົ່ານັ້ນທີ່ມັນຈະປ່ຽນໄປໄດ້. ແຕ່ຊິໃຫ້ມັນປ່ຽນເອງຕາມທຳມະຊາດ, ຊິໃຫ້ມັນຍອມຮັບຄວາມຈິງ, ຂ້າພະເຈົ້າວ່າຍາກ. ຄັນມັນບໍ່ຕາຍຄົນພວກນີ້ນະ, ຫຼືບໍ່ຊັ້ນມັນເກີດອຸບັດຕິເຫດຕາຍເບິດຄະນະ, ຍົນຕົກຕາຍເບິດຄະນະມັນຫັ້ນ, ມັນຈັ່ງຊິຍອມໄດ໋. ມັນຈັ່ງຊິມີການປ່ຽນແປງເດ້. ຊິໃຫ້ມັນປ່ຽນແປງແບບຢູໂຣບ ແບບຍອມຄວາມຈິງ ເຫັນແລ້ວວ່າມັນລົ້ມເຫຼວຫັ້ນນະ, ບໍ່. ຈົນມັນໄປບໍ່ໄດ້, ດຽວນີ້ມັນໄປບໍ່ໄດ້ແລ້ວ. ບໍ່ມີທາງ. ປີ 2030 ດຽວນີ້ 26 ອີກ 4 ປີກໍຍັງບໍ່ເກີດ, ຍັງບໍ່ໄດ້. ເປັນຫຍັງບໍ່ໄດ້? ກໍເພາະວ່າມັນສ້າງໜີ້ສ້າງສິນ, ກໍເພາະວ່າມັນຂາຍເບິດແລ້ວເດ້ ວັດຖຸດິບ ມັນຂາຍເບິດແລ້ວ, ມັນບໍ່ເຫຼືອຫຍັງແລ້ວ. ມັນເປັນໜີ້ເປັນສິນ. ເບິ່ງແມ້ ລົດໄຟຂອງຈີນນີ້ ສາມຍ່ານກໍເປັນຂອງສຳປະທານຂອງຈີນເບິດ, ຂອງລາວບໍ່ມີ. ກຳນົດລາຄາລົດໄຟຄວາມໄວສູງຂອງມັນຫັ້ນນະ, ວ່າລົດໄຟຄວາມໄວ ລົດໄຟຫັ້ນນະ, ກໍແມ່ນຈີນເປັນຄົນກຳນົດ, ຂາຍເປັນເງິນຢວນ ແລ້ວມາຕີລາຄາເປັນເງິນກີບ. ຕຶກໃຫຍ່ໆສູງໆ ກໍແມ່ນຂອງເຈັກຂອງຈີນເບິດ, ຂອງແກວເບິດ, ຂອງຕ່າງຊາດເບິດ, ຂອງຜູ້ມີອຳນາດບາລະມີເບິດ. ຂາຍຊາດກິນ. ຄັນແມ່ນເວົ້າແຕ່ກ່ອນນະ ມັນດ່າຊິແມ່ນງ່າຍບໍ່? ຂະໜາດແຕ່ກ່ອນ ອັນບໍ່ໄດ້ກິນບ້ານກິນເມືອງ ມັນກໍວ່າກິນບ້ານກິນເມືອງ, ບໍ່ໄດ້ສໍ້ລາດບັງຫຼວງ ມັນກໍວ່າສໍ້ລາດບັງຫຼວງ. ມັນຫາເລື່ອງເກັ່ງແທ້ໆພວກນີ້. ບັດເປັນທີ່ຂອງມັນ ມັນມືນຕາເມົາໆ. ແຕ່ກ່ອນບໍ່ມີແມ່ຈ້າງ ມັນກໍວ່າມີແມ່ຈ້າງ. ແມ່ຈ້າງນາງເລງລະບອບເກົ່າເນົ່າເໝັນ ມັນເວົ້າ ໂອ້ຍ ປາກມັນເໝັນໂພໆ ພີ່ນ້ອງເອີຍ. ແລະມັນແມ່ນຄວາມຈິງບໍ່ລະບາດນີ້? ທ້າຍສຸດມານະ ມັນບັງຄັບໃຫ້ຄົນແຕກໜີຈາກປະເທດນະ ເປັນລ້ານ 2 ລ້ານຄົນແຫຼະ. ອັນນີ້ເປັນຄວາມຜິດພາດອັນໃຫຍ່ຫຼວງ ພີ່ນ້ອງ. ລູກຫຼານເອົາໄປຄົ້ນຄິດພິຈາລະນາເບິ່ງ ວ່າການແຕກໜີໄປລ້ານ 2 ລ້ານຄົນນີ້ນະ ໂອກາດເສຍໄປ. ແທນທີ່ຈະພັດທະນາຕໍ່ເສດຖະກິດຕໍ່ ເງິນເປັນລາຄາຕໍ່ ເງິນ ຄົນມີເງິນ ເສດຖະກິດມີພື້ນຖານແລ້ວແຕ່ກ່ອນ, ແຕ່ມັນໄປມ້າງລົງມາເບິດ ຄືຄາງ ມ້າງເບິດ ມ້າງເຮືອນລົງມາຢູ່ຕູບນະພີ່ນ້ອງ. ຈາກລະບອບການປົກຄອງທີ່ມີລັດຖະທຳມະນູນ, ມີກົດໝາຍ, ມີບັນພະບຸລຸດ, ມີພະມະຫາກະສັດ, ມີລະບົບການປົກຄອງທີ່ຖືກຕ້ອງ, ໂລກຮັບຮູ້ພໍແຮງແລ້ວ, ມັນມ້າງລົງໝົດ. ແລ້ວມັນເຮັດຫຍັງ? ມັນເລີ່ມຕົ້ນເອົາຕັ້ງແຕ່ທ້າວ ກ ທ້າວ ຂ ທ້າວ ກ ທ້າວ ງ ທ້າວ ສີ ທ້າວ ສາ ທ້າວ ມີ ທ້າວ ມາ ບໍ່ຈັກທີບຈັກແດນ ມາກຳອຳນາດແບບບໍ່ມີກົດໝາຍ, ປົກຄອງແບບບໍ່ມີກົດໝາຍມາ 20-30 ປີ ພີ່ນ້ອງ. ຫາກະມີກົດໝາຍຫວ່າງປີ 2000 ນີ້. ແຕ່ກ່ອນປົກຄອງບໍ່ມີກົດໝາຍ, ຢາກຂ້າໃຜຂ້າ, ຢາກຟັນໃຜຟັນ, ຢາກຫາເລື່ອງໃສ່ໃຜຫາ, ຢາກຈັບໃຜຈັບ, ຢາກຜູກໃຜຜູກ. ຂ້າພະເຈົ້າເຫັນກັບຕາ ພີ່ນ້ອງ, ເຫັນກັບຕາ. 5 ປີທີ່ຂ້າພະເຈົ້າຢູ່ 1975 1990 1980 ນີ້ນະ, ຂ້າພະເຈົ້າເຫັນເຕັມຕາ. ຄວາມບໍ່ເປັນທຳ, ຄວາມປ່າເຖື່ອນ, ຄວາມເປັນຜະເດັດການ, ຄວາມເປັນຄາດຕະກອນຂອງພວກມັນ, ຂ້າພະເຈົ້າເປັນຄົນເຫັນ. ແລະຕອນນັ້ນຂ້າພະເຈົ້າກໍຍັງໜຸ່ມເດ້ ອາຍຸ 20 ປາຍປີ. ຂ້າພະເຈົ້າປານວ່າຄອມພິວເຕີນີ້ຣີຄອດໄວ້ຢ່າງດີເດ້ພີ່ນ້ອງ, ເມມໂມຣີໄວ້ຄັກແນ່ເດ້. ຊິເວົ້າຂຶ້ນມາບໍ່ຕ້ອງໄດ້ເບິ່ງປຶ້ມກໍໄດ້ ເຫັນເບິດ. ເຫັນຄວາມຈິງເບິດ, ຄວາມຊົ່ວຄວາມເລວຂອງເຂົາ, ເຈດຕະນາຂອງເຂົາ, ລັດທິຂອງເຂົາ. ທີ່ຈິງແລ້ວບໍ່ແມ່ນ, ພວກນີ້ແມ່ນໂຈນ. ຕອນນັ້ນເຂົ້າມາມີແຕ່ເກີບຕິດລົດ, ມີແຕ່ສົ້ງຄາຄິງ, ເສື້ອຄາຄິງ. ດຽວນີ້ມັນຍຶດເອົາຂອງຄົນ, ເອົາດິນຄົນ, ເອົາບ້ານຄົນ, ຍຶດເອົາເຮືອນເອົາຊານຄົນ, ປຸ້ນສະຫຼົມຄົນ, ແລ້ວຂາຍປະເທດຊາດບ້ານເມືອງໄປໃຫ້ຕ່າງຊາດ. ສະເຫວີຍສຸກຢູ່ໃນເວລານີ້. ແລ້ວລູກຫຼານຜູ້ເກີດໃໝ່ໃຫຍ່ລຸນ ເກີດຂຶ້ນມາແລ້ວບໍ່ຮູ້ຈັກຄວາມຈິງ ແລ້ວກໍວ່າມັນດີ. ເຫັນລົດໄຟເປັນຂອງເຂົາກໍວ່າດີ, ເຫັນລົດເບັນຂອງເຂົາກໍວ່າດີ, ເຫັນຕຶກໃຫຍ່ຂອງເຂົາກໍວ່າດີ. ກາຍເປັນຄົນສະໝອງປັນຍາອ່ອນໄປເບິດແລ້ວ. ກາຍເປັນຄົນປັນຍາປູ້ປັນຍາອ່ອນເບິດແລ້ວ. ພວກຢູ່ຕ່າງປະເທດກໍສະໝອງເສື່ອມເບິດແລ້ວ. ຂໍໂທດເດີ ພວກຕ່າງປະເທດເດີ. ສະໝອງເສື່ອມຢູ່ບ່ອນໃດ? ເຫັນເຂົາເວົ້າດີນຳໜ້ອຍໜຶ່ງ, ໃຫ້ເຈົ້າກັບຄືນມາຊ່ອຍບ້ານເມືອງເດີ ມາພັດທະນາ, ແລ່ນຫາເງິນຫາຄຳຈົນລອດລົ້ມລອດຕາຍ. ເພື່ອຊິໄປຊ່ອຍ. ຂ້າພະເຈົ້າລະສະອອນ ສະອອນພວກເພິ່ນໄປສ້າງຊາດ, ສ້າງວັດ ສ້າງວາ ສ້າງໂຮງຮຽນວ່າຊັ້ນ. ແຮງເລວຮ້າຍລົງຊ້ຳ, ສ້າງວັດເທົ່າໃດເປັນແຮງບໍ່ມີສິນ ມີແຕ່ບາບ. ເພາະວ່າໃຈບໍ່ໄດ້ແມ່ນບຸນ, ໃຈບາບ. ນີ້ ສ້າງໂຮງຮຽນຄືກັນ, ສ້າງໄວ້ເທົ່າໃດກໍບໍ່ໄດ້ບຸນ ເພາະວ່າເຂົາບໍ່ຮຽນ. ມັນເພື່ອປະໂຫຍດອີ່ຫຍັງລະ? ບັດລູກຫຼານໂຕນີ້ຢູ່ນີ້ ວັດກໍບໍ່ເຄີຍເຂົ້າ, ພັດວ່າຢາກສ້າງວັດ. ບັດລູກຫຼານໂຕເອງໜັງສືກໍບໍ່ເຄີຍຮຽນ, ພາສາລາວກໍບໍ່ເຄີຍຮູ້, ພັດວ່າຢາກໄປສ້າງໂຮງຮຽນຢູ່ເມືອງລາວ. ແລະລູກໂຕເອງຄືບໍ່ຊ່ອງຮຽນໃນພາສາລາວລະ? ບໍ່ຈັກເລີຍ. ເອົາລະ, ອັນນີ້ເປັນຄວາມປຽບທຽບໃຫ້ເຂົ້າໃຈເນາະ, ບໍ່ໄດ້ເວົ້າໃສ່ຜູ້ໃດດອກ, ໃຫ້ຄິດເອົາເດີ. ຂອບອົກຂອບໃຈຫຼາຍໆ ມື້ນີ້ນະ. ຈະມອບເພງໃຫ້ໄປຕໍ່ເດີພີ່ນ້ອງເດີ. ໄປຟັງເພງຕໍ່ເດີ.